ເຈົ້າ ສະບາຍດີ. ມື້ນີ້ເນາະ ເຮົາຈະມາສອນຈັດອັນດັບທີ່ຂອງນັກຮຽນແບບມີເງື່ອນໄຂ. ເງື່ອນໄຂແມ່ນຫຍັງ? ມີວິຊາທີ່ຕົກເນາະ ກໍຄື ຖ້າແມ່ນໃຜຕົກເນາະ ມີວິຊາທີ່ຕົກ ໃຫ້ໄປຈັດອັນດັບທີ່ຕາມຫຼັງ. ແມ່ນໃຜທີ່ບໍ່ມີວິຊາທີ່ຕົກແລ້ວ ໃຫ້ຈຶ່ງມາຈັດອັນດັບກ່ອນ ແບບນີ້ເນາະ. ເຮົາຊິມາອະທິບາຍເບິ່ງ ກໍຄືເຮົາມີນັກຮຽນຢູ່ນີ້ມີຫ້າຄົນ. ຜູ້ທີໜຶ່ງເນາະ ບໍ່ມີວິຊາທີ່ຕົກເລີຍ, ຜູ້ທີສອງຕົກວິຊາໜຶ່ງ, ຜູ້ທີສາມບໍ່ມີວິຊາຕົກ ແຕ່ຄະແນນໄດ້ 55 ໝົດເນາະ, ແລ້ວຜູ້ທີສີ່ກໍຄືຕົກສອງ ແລະ ຜູ້ທີຫ້າຕົກສອງ. ສ່ວນວິທີການຄິດໄລ່ທົ່ວໄປຂອງການຈັດອັນດັບທີ່ເນາະ ກໍຄືຈະເປັນແບບນີ້ ຄືເທົ່າໄປ SUM ເນາະ ເປັນສູດຊ້ຳ, ຊ້ຳແມ່ນສູດຫາຜົນລວມເນາະ, ມັນຖາມນຳເບີແບບນີ້ ຕິກເອົາຫ້ອງວິຊາທີໜຶ່ງ ລາກມາຫາກວ່າວິຊາທີແປດ ແລ້ວເອັນເຕີ ລາກເມົາສ໌ລົງເລີຍເນາະ. ແລ້ວໂຕຄ່າສະເລ່ຍແມ່ນໃຊ້ສູດ average ເນາະ, average ຄືຕົວນີ້ average ແລ້ວທາສີຫ້ອງນີ້ເນາະ ເອັນເຕີ 7 ຈຸດປາຍ ລາກລົງອີກ. ແລ້ວຫ້ອງຈັດທີ່ເນາະ ຄັນເຮົາຈັດທີ່ທົ່ວໄປ ເຮົາເຮັດແບບນີ້ ຄືແລງ ແລ້ວມັນຈະຖາມວ່າ number ແມ່ນເອົາຫ້ອງໃດເນາະ, number ເອົາຫ້ອງຂອງຄະແນນສະເລ່ຍ ຈຸດ ລິບຕົວນີ້ເນາະ ໃຫ້ທາສີເອົາຫ້ອງຄະແນນສະເລ່ຍທັງໝົດ ແລ້ວກົດ F4 ເພື່ອລັອກຂໍ້ມູນໄວ້ ຈຸດ. ຄັນເຮົາເລືອກຄ່າຂອງຄຳວ່າສູນ ມັນຈະເລືອກເອົາໂຕທີ່ລຽນໂຕທີ່ໃຫຍ່ ຄ່າທີ່ໃຫຍ່ເນາະ ເປັນອັນດັບທີໜຶ່ງ. ຄັນເຮົາເອົາເລກໜຶ່ງ ມັນຈະລຽນຄ່າທີ່ນ້ອຍສຸດເປັນອັນດັບທີໜຶ່ງ. ເຮົາເປັນສູນ ຄ່າທີ່ໃຫຍ່ສຸດເນາະ ນີ້ອັນດັບທີສາມ. ມັນຈະຈັດແບບນີ້ແມ່ນບໍ່? ຄັນເປັນສູດທົ່ວໄປ ມັນຈະບໍ່ສົນເນາະວ່າແມ່ນໃຜຕົກບໍ່ຕົກເນາະ, ມັນຈະໄລ່ໃຫ້ເອງເລີຍ ອອໂຕ້ ກໍຄືຫຍັງ? ຜູ້ນີ້ຄະແນນສູງສຸດເນາະ ຄະແນນຢູ່ສະເລ່ຍຢູ່ 7.75 ເນາະ ກໍເລີຍໄດ້ຢູ່ທີໜຶ່ງ ສອງຄົນນີ້. ຜູ້ນີ້ບໍ່ມີວິຊາຕົກ ແຕ່ໄດ້ທີຫ້າ. ແຕ່ບັດນີ້ເຮົາຢາກ ຄັນເປັນຜົນເສັງເນາະ ເສັງໃຫຍ່ ເສັງໃຫຍ່ໝາຍເຖິງວ່າເຮົາຕ້ອງໃຫ້ໄດ້ມາຫ້າຂຶ້ນໄປ ແມ່ນໃຜຕົກແລ້ວ ເຮົາຕ້ອງໃຫ້ຕົກແມ່ນບໍ່? ຕົກວິຊາໜຶ່ງແລ້ວສະແດງວ່າຕົກເລີຍ. ຄືຜູ້ນີ້ເນາະ ເຫັນບໍ່? ຕ້ອງສະແດງວ່າຕົກໜຶ່ງວິຊາ ນີ້ຕົກສອງ. ທີ່ຈິງຕ້ອງເອົາສອງອັນດັບເນາະ ຄືອັນດັບທີໜຶ່ງ ແລະ ອັນດັບທີສາມມາຈັດກ່ອນ ແລ້ວຈຶ່ງມາຈັດອັນດັບທີສອງ ແລ້ວອັນດັບທີສີ່ ທີຫ້າ ຈຶ່ງຈັດຕາມຫຼັງ. ສູດເຮົາເນາະ ແມ່ນສູດຕົວນີ້ທີ່ເຮົາຂຽນຂຶ້ນມາໃໝ່ເນາະ ສູດ NTV ເນາະ ແລງ ສູດໃໝ່. ແລ້ວໃຫ້ທຳອິດເນາະ ໃຫ້ໄປລາກເອົາຫ້ອງຂອງຄະແນນທັງໝົດກ່ອນ ພຸ້ນອີກເນາະ ຈຸດ. ຫຼັງຈາກນັ້ນໃຫ້ມາລາກເອົາຫ້ອງຂອງຄະແນນສະເລ່ຍ ແລ້ວກົດ F4 ແລ້ວຈຸດອີກ ແລ້ວມາຄລິກເອົາຫ້ອງຄະແນນສະເລ່ຍອີກບາດໜຶ່ງ ແລ້ວອັດວົງເລັບ ເອັນເຕີ. ຄະແນນກໍຈະເປັນຄ້າຍໆຄືຄະແນນສະເລ່ຍເນາະ ຄ້າຍໆ ແຕ່ບໍ່ແມ່ນເນາະ ມັນຈະອອກມາແບບນີ້ໃຫ້. ແລ້ວເຮົາກໍມາໃຊ້ຕົວແລງຕົວນີ້ນີ້ ລົບເນາະ ຕົວນີ້ບໍ່ໃຊ້. ແລງຕົວນີ້ເຮົາມາເລືອກເອົາ ກີ້ເຮົາເລືອກເອົາເປັນຄະແນນສະເລ່ຍຕົວນີ້ແມ່ນບໍ່? ເຮົາປ່ຽນມາເລືອກເປັນຕົວທີ່ເຮົາໃຊ້ສູດນີ້ ຄລິກເອົາຫ້ອງນີ້ ແລ້ວຈຸດ ແລ້ວມາທາສີເອົາຄືເກົ່າ ແລ້ວ F4 ຈຸດ 0 ອັດວົງເລັບ ເອັນເຕີເນາະ ນີ້ລະ. ບັດນີ້ຈະຖືກເນາະ ໝາຍຄວາມວ່າແມ່ນໃຜທີ່ຕົກແລ້ວໃຫ້ໄປຈັດອັນດັບຕາມຫຼັງ ຄືຜູ້ນີ້ເນາະ ຜູ້ທີໜຶ່ງນີ້ເນາະ ບໍ່ມີວິຊາທີ່ຕົກເລີຍ ແລະ ຄະແນນສູງກວ່າໝູ່ ເພາະວ່າຄະແນນທີ່ບໍ່ມີຄົນຕົກເນາະ ມີສອງຄົນ ຄື 60 ກັບ 40 ເນາະ. ສອງຄົນນີ້ຕ້ອງມາຈັດກ່ອນ ຄືທີໜຶ່ງ ທີສອງ ແລ້ວຜູ້ນີ້ຕົກວິຊາດຽວ ຕ້ອງມາຈັດອັນດັບເປັນທີສາມ ແລ້ວຜູ້ນີ້ຕົກສອງວິຊາ ຕ້ອງຈັດອັນດັບທີສີ່ ແລະ ທີຫ້າ ທີຫ້າບໍ່ມີເນາະ ຄະແນນຕ່ຳກັນເນາະ ຄືສີ່ທັງສອງ. ແລ້ວຕົວຢ່າງຄັນຜູ້ນີ້ຕົກອີກເດ ຕົກເປັນສອງວິຊາ ຄືຕົກສາມຄົນ ຊ້ອນເນາະ ນີ້ກໍຄືຄະແນນສອງຄົນນີ້ຕ່ຳກັນ ຕ້ອງຈັດເປັນອັນດັບສາມສອງຄົນ ແລ້ວຜູ້ນີ້ອັນດັບຕ່ຳກວ່າສອງຄົນນີ້ ກໍຕ້ອງຈັດເປັນອັນດັບທີຫ້າເນາະ. ສຳລັບຄລິບນີ້ກໍຈົບເທົ່ານີ້ເນາະ. ແມ່ນໃຜຢາກໄດ້ສູດຂອງ NTV ແລງຕົວນີ້ເນາະ ໃຫ້ແຊັດຫາເຮົາໄດ້ເນາະ ຫຼືວ່າຄອມເມັນໃຕ້ຄລິບນີ້ໄດ້ເນາະ ເຮົາຈະສົ່ງໃຫ້. ໂອເຄເນາະ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້.